ລົດເດີ. ໂອ້ຍ ສະບາຍດີ ເປັນແນວໃດສະພາບ ຮະ ເປັນແນວໃດສະພາບຫັ້ນນະ ເປັນແນວໃດໂຄໂຣນາ ຄືບໍ່ໃສ່ຜ້າອັດປາກຈັກທີອັນນັ້ນ? ໂອ້ ໂຄໂຣນາຈັ່ງໃດ ໂຄໂຣນາ ເຮົາອອກກຳລັງກາຍຢູ່. ອ້າວ ມາຊື້ຫຍັງເນາະນີ້ເນາະ ບໍ່ອັດປາກອັດດັງເລີຍ ແມ່ຄ້າຍັງບໍ່ອັດປາກເລີຍ. ໃຊ້ເຈວລ້າງມືນະ ມີຢູ່ບໍ່? ມີໄດ໋. ໂອ້ ຕາຍແລ້ວນີ້. ຊື່ຫຍັງເນາະ? ມາເຫັນບໍ່ໃສ່ຜ້າອັດປາກຊິປົບແລ້ວນີ້. ກັນມານັ່ງກິນຫຍັງນີ້? ໄປຂາຍເຄື່ອງນັ້ນນີ້ ເຮັດຫຍັງລະນີ້? ເປັນຈັ່ງໃດຊ່ວງນີ້ ເຈັບໂຕຫວາ? ຮ້ານສາວເຕ້ຍ ມາອຸດໜູນນຳເພິ່ນແດ່ ເພິ່ນບໍ່ໄດ້ປິດໂຄວິດນີ້ ເພິ່ນຂາຍຂອງຢູ່ຂອງກິນ ບໍ່ເປັນຫຍັງດອກ. ຕຳຫຼວດກໍມາຖາມຢູ່ ແຕ່ວ່າໃສ່ຜ້າອັດປາກນີ້ເດີ. ເອົາ ໂອ້ຍ ອັດປາກກໍໃສ່ຢູ່ ເມື່ອກີ້ນີ້ນັ້ນແຫຼະ. ອອກມາແຕ່ຮ້ານສາວເຕ້ຍເນາະ ໄປເບິ່ງເພິ່ນຂາຍເຄື່ອງ ແວ່ຫຼິ້ນນຳເພິ່ນໜ້ອຍໜຶ່ງ. ຢາກຄືລົດອົງຍືນ ຢາກຄືລົດອົງຍືນຄັນນີ້ ແມ່ນບໍ່? ໂອ້ຍ ບໍ່ແມ່ນເນາະ ອົງຍືນນີ້. ໂອ້ ແຂງຫຼາຍ ອົງແຂງຫຼາຍ. ອົງໃບເດ້ຊັ້ນນະ ຄາແຫຼະ. ໂອ້ ນີ້ອົງຍືນເນາະ ນັກປັ່ນລຸ້ນອາຍຸ 75 ປີ. ມາແລ້ວ ອົງຍືນປັ່ນເພື່ອສຸຂະພາບໄປ. ກະຖ້າຢູ່ນີ້ແລ້ວ. ອັນນີ້ຮ້ານຂາຍເກີບເດີນີ້ເດີ. ຮ້ານຂາຍເກີບ ນີ້ໆ ໄປມາເສັ້ນສອງເລນນີ້ແມ່ນ ນີ້ໆ ຮ້ານເພິ່ນແຫຼະ. ນີ້ມາໂລດນີ້. ລາຄາເປັນກັນເອງ. ທ້າວຫຍັງເກາະ ທ້າວຫຍັງເກາະ? ຮ້ານຕີ ຕີ ຮ້ານຕີ ທ້າວຕີເນາະ. ທ້າວຕີເດີພີ່ນ້ອງເດີ. ແວະໄປກາຍມາກໍມາອຸດໜູນເພິ່ນ ເກີບກິລາບໍ່ ເກີບຂີ່ລົດຖີບບໍ່ ເກີບໃສ່ງາມໆເນາະ. ຄົນນີ້ແຫຼະຂີ່ ຄົນຖືເກີບ. ຂີ່ລົດຖີບ ເສັ້ນສອງເລນເດີ ມາອຸດໜູນເພິ່ນແດ່. ອົງຍືນ ໄປບໍ່ ໄປ ໄປແລ້ວ ຖ່າຍເກີບ.